ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ບ່າວບິດກໍຂຶ້ນໄປຢາມແຫ້ວຢູ່ພູ. ບ່າວບິດກໍຊິໄປຄົນດຽວ ເພາະວ່າເຮົາກະຖືກຮອບເຮົາ ເຮົາຕ້ອງຮັບຜິດຊອບ ຕ້ອງໄປຢາມໄປເບິ່ງ. ວ່າໂອເຄທຸກຄົນ ມີຫຍັງໃຫ້ຕິດຕາມເບິ່ງຕິດຕາມຊົມໃນຄລິບຕໍ່ໄປ. ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບິດ ຂໍຂອບໃຈ. ຂຶ້ນຄອຍກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ຈະເບິ່ງຫັ້ນ ຮອດເທິງເລີຍ ເຮົາຈະຂຶ້ນເລີຍ. ສຳລັບບ່າວບິດໄປຢາມແຫ້ວກ່ອນໆ ກໍເຈີໝູປ່າຢູ່ນີ້ ແຕ່ວ່າຍິງບໍ່ທັນ. ແຕ່ວ່າຕອນນີ້ບ່າວບິດກໍຊິກະກຽມ ເພາະວ່າຊ່ອງດອນອັນນີ້ມັກເຮົາເຈີໝູປ່າແຕ່ກ່ອນ. ແຕ່ເຮົາໄປຊຸດນີ້ ຈັກເຮົາເຈີຫຼືບໍ່ເຈີ ເຮົາກໍຍັງບໍ່ທັນໄດ້ຮູ້. ຊ່ອງດອນເບື້ອງພາກນັ້ນ ແມ່ນດອນຢູ່ກາງນີ້ ແມ່ນຢູ່ພາກນີ້. ເຮົາຈະກະກຽມປືນ ເພາະວ່າມື້ນີ້ບ່າວບິດກໍຖືກະເຊນຳ ເພາະວ່າປືນເກັບເຮົາກໍບໍ່ຈັກຊິຖື ເພາະວ່າຊ່ວງນີ້ລະດູຝົນຕົກ ເຮົາກໍບໍ່ສາມາດຖືເຂົ້າໄດ້. ແຕ່ເຮົາຈະຖືກະເຊເລີຍ. ພາບທຳມະຊາດມ່ວນເຕີບພີ່ນ້ອງເອີຍ ແຕ່ວ່າສຸກສັນບັນຍາກາດມັນກະຕົກຕະຫຼອດ. ຖ້າອາບນ້ຳ ປາກໍບໍ່ເຫັນພໍໂຕ ເພາະວ່າແຕ່ກ່ອນກໍງູເດ້ ເຫັນແຕ່ໂຕດຽວພີ່ນ້ອງເອີຍ. ເຫັນບໍ່ທຸກຄົນ? ເຫັນແຕ່ສອງໂຕ. ພາບທຳມະຊາດໃນມື້ນີ້ກະຝົນຕົກ. ສຳລັບເຂົ້າກະງາມສ່ຳນີ້ນີ້ແຫຼະ ງາມທຳມະດາ. ສຳລັບຕອນນີ້ກໍຮອດທ່ຽງໄຮ່ ບ່າວບິດກໍຊິນັ່ງພັກຜ່ອນ ແລະຊິມາຣີວິວຜົນລະປູກຂອງເຈົ້າຂອງທ່ຽງໄຮ່ນີ້ ແຕ່ວ່າລາວບໍ່ມາ ລາວບໍ່ສະບາຍ. ເຮົາຈະຊິມາຣີວິວຜົນລະປູກຂອງລາວ. ແຕ່ວ່າແຕ່ນີ້ຮອດແຫ້ວກໍຍັງໄກເຕີບພີ່ນ້ອງເອີຍ ເພາະວ່າສຸກສັນບັນຍາກາດມື້ນີ້ກໍບໍ່ດີປານໃດ ເພາະວ່າຝົນຕົກຕະຫຼອດ. ແຕ່ວ່າບ່າວບິດກໍຊິໄປສຸດແຫ້ວເລີຍ ຈັກໜ່ອຍເຮົາຈະຖ່າຍໃຫ້ສຸດເລີຍ. ແລ້ວຕອນນີ້ບ່າວບິດກໍຊິນັ່ງພັກຜ່ອນກ່ອນ ເມື່ອຍ. ຂຶ້ນຄອຍອອກຈາກເຮືອນກໍບໍ່ແມ່ນທຳມະດາແລ້ວພີ່ນ້ອງເອີຍ. ປະມານບ່າວບິດກໍຊິອອກໄປຊ້າແດ່ ເພາະວ່າຊິຮອດແຫ້ວຈັກໜ່ອຍປະມານວ່າ 10 ໂມງຫາ 9 ໂມງເທົ່ານັ້ນ 9 ໂມງຫາ 10 ໂມງ ເຮົາຈະຈຶ່ງຮອດແຫ້ວ ແຕ່ວ່າຄ່ອຍໄປຄ່ອຍເບິ່ງຫັ້ນແຫຼະ. ຊາດມື້ນີ້ກໍນ້ຳໝອກລົງຕະຫຼອດພີ່ນ້ອງ. ແຕ່ກ່ອນໆກໍບ່າວບິດມັກເຈີທະນີທະແດງຢູ່ນີ້ ມີໂຕລີງນຳ ແຕ່ວ່າຊຸມື້ນີ້ມັນກໍຊິບໍ່ໄດ້ມາຢູ່ແລ້ວ ຢູ່ຂອບເຂດນີ້ ມັນຢູ່ຂອບເຂດພູ. ໂອ້ ນ້ຳໝອກຂຶ້ນພູພີ່ນ້ອງເອີຍ ເຕັມເລີຍ. ເຂົາຈະຈູດ ເຂົາຈູດໃໝ່ໆ ຊ່ວງບ່າວບິດເມືອເຮັດວຽກຢູ່ປານອນຫັ້ນ ເຂົາຈະຈູດໄປ ເພາະວ່າທາງມັນຮົກ. ລົມກໍແຮງພີ່ນ້ອງເອີຍ. ນີ້ກໍມາມອງຮອດແຫ້ວແລ້ວ ຍັງອີກຄອຍດຽວນີ້ ເຮົາຈະຂຶ້ນໄປມັນກໍຮອດແລ້ວ. ທຳມະຊາດໂຄດສຸດສວຍ ໂຄດງາມອີ່ຫຼີ ທຳມະຊາດພີ່ນ້ອງເອີຍ. ນ້ຳໝອກແຕ່ມັນທັງຂຶ້ນແຕ່ລຸ່ມຂຶ້ນເທິງເລີຍ. າງຂຶ້ນຄອຍຕົວນີ້ກໍຮົກແລ້ວພີ່ນ້ອງເອີຍ ນີ້ເຫັນບໍ່ ຊື່ຊອງກົກໄມ້ໃຫຍ່ຂຶ້ນເທິງ. ມືດຄຶບເລີຍພີ່ນ້ອງເອີຍ ນ້ຳໝອກມັນຈະລົງລຸ່ມ ອາດຈະຊິບໍ່ເຫັນທາງໄປເດີພີ່ນ້ອງເອີຍ ເຫັນບໍ່ ຝົນຕົກກໍຕົກຕະຫຼອດເລີຍ. ເຫັນບໍ່ທຸກຄົນ ສຸກສັນບັນຍາກາດມື້ນີ້ນີ້ ເພາະວ່າແຮວເຮົາກະເບື້ອງພຸ້ນເນາະ ເບື້ອງນ້ຳໝອກລົງໄປນີ້ແຫຼະ ແຕ່ອັນນີ້ກໍຮອດໂນນ ອັນນີ້ຮອດໂນນສຸດທ້າຍ ເຮົາຈະລົງໄປພໍດີຮອດແຮວເລີຍ. ໂອ້ ພີ່ນ້ອງເອີຍ ສຸກສັນບັນຍາກາດ ຄືຊິບໍ່ເຫັນທາງບໍ່ເຫັນແຮວເລີຍເນາະ ມືດຄຶບເລີຍ. ໂອ້ ແຕ່ວ່າບ່າວບີດກະລົງໄປຊູຊີຄົນດຽວນີ້ ຂຶ້ນໄປນະ ເພາະວ່າໝູ່ຄູ່ກະວ່າໄປບໍ່ໄດ້ ມັນໜາວ ເພາະວ່າບ່າວບີດກະຊິສູ້ທາງເຮັດຄລິບນີ້ແຫຼະ ພະຍາຍາມບາງທີໝານຫຼືບໍ່ ລະໃຫ້ມາເບິ່ງມາຊົມນຳກັນ. ໃນມື້ນີ້ບ່າວບີດກໍຊິເຂົ້າໄປຢາມເລີຍແຮວທາງນັ້ນ ແຕ່ວ່າບ່າວບີດກະຢາກຢ້ານໜ້ອຍໜຶ່ງ ແຕ່ວ່າເຮົາກະຈຳເປັນ ຮອດພາລະໜ້າທີ່ຂອງບ່າວບີດກໍຕ້ອງໄປ. ຫັ້ນເດ້ ນ້ຳໝອກ ໂອ້ ເຕັມ. ບໍ່ເຫັນກົກໄມ້ກົກຕອກເລີຍພີ່ນ້ອງເອີຍ. ມາແຕ່ປ່າຫຍ້າຄາ ຊື່ທາງນີ້ແຫຼະ ເຮົາຈະລົງໄປ ຊື່ນີ້ເລີຍ. ສຳລັບເຮົາເຮັດແຮວແຖວພູກໍຕ້ອງມີຕົວນີ້ ເຮົາຈະຄອບເຈົ້າຖິ່ນເຈົ້າຖານ ເຮົາໄປເຮົາມາເພື່ອວ່າສະດວກສະບາຍ. ຄັນບໍ່ມີຕົວນີ້ເຮົາກໍບໍ່ສາມາດເຮັດໄດ້ເລື່ອງແຮວ ແຕ່ວ່າມີຕົວນີ້ເຮົາກໍສາມາດເຮັດໄດ້. ດຽວນີ້ຮອດແຮວກໍຊິຮອດແລ້ວ ຮອດຈຸດທີ່ບ່ອນເຮົາເບິ່ງແຮວ ເຮົາຢາມແຮວ ແຕ່ນີ້ກໍໄປພຸ້ນເລີຍ. ໂອ້ ນ້ຳໝອກລົງພີ່ນ້ອງເອີຍ ສຽງທະນີທະແດງກໍຮ້ອງ ເພາະວ່າຕົກຍາມຝົນອັນນີ້ ໄດ້ຍິນບໍ່ທຸກຄົນ? ຂາແດງທຸກຄົນເຫັນບໍ່ ມັນເກັບກິນໝາກໄມ້ ຖ້າວ່າບີດຍິງກໍຄືຊິໄດ້ຢູ່ ເຫັນບໍ່ ໂອ້ ມັນເກັບກິນໝາກໄມ້ນະ. ຈັກມັນກິນອີ່ຫຍັງ ກໍບໍ່ແຈ້ງປານໃດ. ມັນກິນໝາກໄມ້ ມັນບໍ່ເຫັນບ່າວບີດນະ. ຖ້າບ່າວບີດຍິງມັນກໍຊິໄດ້ແຫຼະ. ເຫັນບໍ່ທຸກຄົນ ເຫັນບໍ່? ໄປໃສລະ ມັນຂຶ້ນທາງໃດ? ເຫັນບໍ່? ໄປທາງອື່ນ ໄປໃສລະ ເຫັນບໍ່ ເພິ່ນນັ່ງ ນີ້ແຫຼະ ວ່າຈະໃຫ້ມັນໜີ. ເອົາ ສຳລັບຕອນນີ້ກະຢາມແຫ້ວຮຽບຮ້ອຍ ແຕ່ວ່າບໍ່ມີຫຍັງຖືກ. ສຳລັບມາມື້ນີ້ໄດ້ເຫັນແຕ່ທະນີທະແດງນີ້ແຫຼະ ເຮົາມາພໍ້ ບ່າວບີດກະຊິໄດ້ຖ່າຍວິດີໂອ ແຕ່ວ່າແຈ້ງຫຼືບໍ່ແຈ້ງເຮົາກໍຍັງບໍ່ທັນຮູ້. ແຕ່ວ່າການຢາມແຫ້ວກໍສຳເລັດຮຽບຮ້ອຍ ແຕ່ວ່າບໍ່ມີຫຍັງຖືກ. ໂອເຄ ທຸກຄົນ ໃຫ້ມາເບິ່ງມາຊົມນຳກັນ. ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບີດ. ຂໍຂອບໃຈ.